ເງິນໃຫ້ມື້ນີ້ ຄລິບນີ້ເລີຍພີ່ນ້ອງເອີຍ ເພາະວ່າມາຕັ້ງແຕ່ບ້ານນ້ອງຈັນທະນາພີ່ນ້ອງເອີຍ ໃຫ້ເອື້ອຍໜູນາກ່ອນ. ຂອບໃຈເດີ ຂອບໃຈພຸ້ນແຫຼະ ຂອບຄຸນເດີ ພະອາຈານ ແລະ ຜູ້ໃຫຍ່ໃຈບຸນເນາະ ທີ່ເມດຕາ ແລະ ເອັນດູ ໄດ້ມອງເຫັນເນາະ ໂດຍ ໃນຄວາມຕັ້ງຈິດຕັ້ງໃຈຂອງສາວໜູນາ ແລ້ວກະທາງທີມງານ ໂດຍ ສາວໜູນາກະຂໍອວຍໄຊໃຫ້ພອນເລີຍເດີເນາະ. ບໍ່ທັນໄດ້ຮັບເງິນ ຮັບເງິນກ່ອນ ດຽວອວຍພອນທີຫຼັງ. ຕື່ນເຕັ້ນແຮງເດ້. ໃຫ້ບ່າວມິກນຳ ບ່າວມິກກະໄດ້ ບຸນເປັນພົວພັນໄດ້ນີ້. ເປັນນ້ຳຈິດນ້ຳໃຈ ຖືວ່າໜ້ອຍຫຼືຫຼາຍ? ໜ້ອຍຫຼືຫຼາຍ? ແຕ່ສຳລັບທີ່ວ່າໄດ້ຮັບນີ້ ຖືວ່າຫຼາຍທີ່ສຸດເດ້ ເພາະວ່າບໍ່ໄດ້ເຄີຍຮັບໄດ້ນີ້ເດ້. ໄປຖ່າຍຄລິບ ໄປຢູ່ພຸ້ນ ຢູ່ເຮືອນເອື້ອຍໜູນາພີ່ນ້ອງເອີຍ. ກັບແກ ໄປໃສອີກ ບ່າວມິກ ມາຕິ ມານີ້ ມານີ້. ມາພີ່ເດີ ນ້ອງເດີ ຢູ່ທາງເຮືອນສາວນິດພີ່ນ້ອງເອີຍ ເອື້ອຍໜູນາ ມື້ນີ້ກະ ເພາະວ່າມາ ຫຼັງຈາກມາແຕ່ບ້ານກັນດອນພີ່ນ້ອງເອີຍ ກະມາແວະນັ່ງພັກເຊົາຢູ່ເຮືອນເອື້ອຍໜູນາ ແລ້ວກະເອື້ອຍສາວນິດພີ່ນ້ອງເອີຍ ພີ່ນ້ອງເອີຍ ຢູ່ກັນສາມຄົນສີ່ຄົນ. ອ້າວ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບັກຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ກະຊິມາ ມີຂ່າວດີທາງເອື້ອຍອ້າຍພີ່ນ້ອງເອີຍ ທາງບ່າວມິກ ແລ້ວກະເອື້ອຍໜູນາພີ່ນ້ອງເອີຍ ເພາະວ່າທາງບ້ານນ້ອງຈັນທະນາກະສຳເລັດເສັດສິ້ນ ກະຊິມີຄ່າຕອບແທນໃຫ້ທາງບ່າວມິກ ແລ້ວກະເອື້ອຍໜູນາພີ່ນ້ອງເອີຍ. ເພາະວ່າເອື້ອຍໜູນາກະໄດ້ຊ່ວຍທາງບ້ານນ້ອງຈັນທະນາແດ່ ແລ້ວກະບ່າວມິກກະໄດ້ຊ່ວຍທາງບ້ານນ້ອງຈັນທະນາພີ່ນ້ອງເອີຍ. ເພາະວ່າທາງ ຄືວ່າແຫຼະ ເອື້ອຍໜູນາກະອັບເດດໄປ ກະຢາກວ່າເຂົ້າເກືອບເດືອນພີ່ນ້ອງເອີຍ ເຂົ້າໄປຫາທາງບ້ານນ້ອງຈັນທະນາ ເອື້ອຍໜູນາ ແລ້ວກະບ່າວມິກພີ່ນ້ອງ. ໂອເຄ ໄປ ດຽວເຂົ້າໄປຫາທາງເອື້ອຍໜູນາກັບບ່າວມິກພີ່ນ້ອງເອີຍ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໄປຢູ່ພຸ້ນ ຢູ່ເຮືອນເອື້ອຍໜູນາພີ່ນ້ອງເອີຍ. ກັບແກ ໄປໃສອີກ ບ່າວມິກ ມາຕິ ມານີ້ ມານີ້. ໂທ້ ພີ່ນ້ອງເອີຍ ເອົ້າ ຊິຕັ້ງກ້ອງພີ່ນ້ອງເອີຍ. ໂທ້ ສະບາຍດີເດີບ່າວມິກ. ສະບາຍດີອີກຄັ້ງເດີ. ນັ່ງກັນລຽນແຖວເລີຍພີ່ນ້ອງເອີຍ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ສຸຄົນເດີ. ໃສ່ຊຸດຂາວລາຕີ ກະທີມງານ ທີມງານສາມ ເຫຼືອແຕ່ສາມຄົນບາດນີ້ ຊິໄດ້ໄປນຳກັນພີ່ນ້ອງເອີຍ. ກະຊິມາແຈ້ງຂ່າວ ຮ່ວມມື ຂ່າວດີ ແລ້ວກະຂ່າວຮ້າຍ. ມີສອງຂ່າວ ບໍ່ມີ ຂ່າວຮ້າຍກະຄືທາງນ້ອງບຸດສະບາຊິໄປໄທ. ເອົາແລ້ວ ຊິໄດ້ໜີ ເຫຼືອແຕ່ເຮົາສາມຄົນບາດນີ້. ຖ້າເອື້ອຍສາວນິດມາກະສີ່ຄົນພີ່ນ້ອງເອີຍ ແຕ່ວ່າກະລໍຖ້າເອື້ອຍສາວນິດຢູ່ເນາະ. ຍັງລໍຢູ່ ລໍວັນທີ່ວ່ານ້ອງນິດຊິກັບມາສົມບູນຄືນ. ໂດຍ ລໍຖ້າຢູ່ ແຕ່ດຽວນີ້ກະເຫຼືອສາມຄົນ ອາດຊິໄດ້ໄປນຳກັນເລື້ອຍໆ ພີ່ນ້ອງເອີຍ. ມື້ນີ້ກະຊິທັງຖາມທັງອ້າຍໆ ທັງເອື້ອຍໆ ສອງຄົນພີ່ນ້ອງເອີຍ ໃນການທຳຢູທູບ. ໂດຍ ຄືວ່ານີ້ກະເປັນອ້າຍເປັນເອື້ອຍເບິດ ແຕ່ວ່າຊາຍນີ້ເປັນສາວຊັນນີພີ່ນ້ອງເອີຍ. ນີ້ກະສຳນີ້ ໃນການເປັນຢູທູບສາຍບຸນ ຖືວ່າມີຄວາມຕັ້ງໃຈເນາະ. ໂດຍ ຖືວ່າໃຈມັກ ມັກຮັກທີ່ສຸດເລີຍ. ໜູນານີ້ຄືຊິມັກໃນສາຍບຸນເນາະ ມັກສາຍບຸນ. ບ່າວມິກເດ ຖືວ່າເຂົ້າຫົວໃຈເລີຍ. ບ່າວມິກນີ້ຊິເຂົ້າຫົວໃຈເລີຍເນາະ. ເວລາຢ່າງບ່າວມິກກະແຕ່ໃດເນາະ ກໍຈາກໃຈເນາະ. ໂດຍ ວ່າມັກຊ່ອຍເນາະ. ມັກຊ່ອຍເຫຼືອຄົນ ຊ່ອຍ ເວລາເຂົາຊິເອີ້ນຫັ້ນເອີ້ນນີ້ ບ່າວມິກມັກໄປຊ່ອຍເຫຼືອ. ຄືວ່າແຫຼະ ໄປຊ່ອຍບ້ານນ້ອງຈັນທະນາ ທາງອ້າຍແດງເພິ່ນກະຈະ ບ່າວຊາຍ ບ່າວມິກ ເອື້ອຍໜູນາກະ ຖ້າຍາມໃດເພິ່ນເອີ້ນໃສ່ ເຮົາກະຈວດຈາດນະ ຄືແບບວ່າບໍ່ ຊ່ວຍ ບໍ່ອີ່ສັງ ເອີ້ນວ່າບໍ່ຂີ້ຄ້ານ. ໂດຍ ຕອບຕົງໆກ່ອນເນາະ. ໂດຍ ຈິດໃຈມັກຊ່ອຍ ມັກຊ່ອຍເຫຼືອ ກໍໄດ້ຊ່ອຍໝູ່ແລ້ວ ຕົວເອງກໍ ດີໃຈ ບໍ່ມີກະຕາມ ບໍ່ມີກະຢ່າ ບໍ່ມີກະຢ່າ ຂໍແຕ່ພຽງໄດ້ຊ່ອຍເປັນເຫື່ອເປັນແຮງເອົາ. ຄືບາງຄົນເພິ່ນອາດຊິເບິ່ງວ່າເຮົານີ້ໄປຊ່ອຍໝູ່ ຕຸກພັດຕົວເອງນີ້ ສັງເກີດວ່າ ນີ້ນະບໍ່ ຫຼືວ່າແບບທີ່ສັງເກີດວ່າໄປຊ່ອຍຄົນອື່ນ ບັດຕົວເອງຫັ້ນ ມີແຕ່ຂີ້ແມວເຕັມກະດົງ ເພິ່ນວ່າ ຄັນຄຳສຳສິດໂບລານວ່າເນາະ. ໄດ້ຊ່ອຍໝູ່ເຮັດງານດຸໝັ່ນ ຕົວເອງຢູ່ເຮືອນ ເພິ່ນວ່າ ບໍ່ມີຫຍັງເລີຍ ແບບວ່າຄັນຊິວ່າໃນຄວາມຄິດຂອງເອື້ອຍເນາະ ແຕ່ໃດມາແລ້ວທີ່ວ່າໄປກັບສາຍບຸນ ເຖິງທີ່ວ່າເຮົາບໍ່ໄດ້ໄປ ແຕ່ກ່ອນເອື້ອຍບໍ່ໄດ້ເຂົ້າມາທາງສາຍຢູທູບເນາະ ທາງເຟສບຸກ ທີ່ວ່າບ້ານຫຼັງສີຟ້າ ເອື້ອຍກໍໄດ້ໂພສລົງຕະຫຼອດ ກໍໄດ້ໄປທາງວັດວາ ໄປຊ່ວຍທາງວັດທາງວາ ຍາມວັນສິນວັນພະ ຫຼືວ່າຍາມມີການມີງານ ເຮົາກໍຕ້ອງໄດ້ລົງໄປໃນວັດໃນວາ ສ່ຳກຳລັງສັດທາເຮົາມີ. ແມ່ນ ໂດຍ ແຕ່ວ່າມື້ນີ້ເນາະ ເວລານີ້ກໍໄດ້ຍ່າງເຂົ້າມານຳຮອຍບ່າວອານົງ ທີ່ວ່າທາງທີມງານເຮົາກໍເຂົ້າມາ ໃຈທາງອ້າຍເດີ ໂດຍ ບໍ່ມີອ້າຍກໍບໍ່ມີ ແມ່ນ ພວກເຮົາພີ່ນ້ອງ ແມ່ນ ເຮົາກໍເດີນຕາມຫຼັງຫັ້ນແຫຼະພີ່ນ້ອງ ບໍ່ວ່າດອກຊິຂ້າມໜ້າໄປ ແມ່ນ ເດີນຕາມຫຼັງ ຄືບໍ່ມີ ບໍ່ໄດ້ຮູ້ເລີຍກັບຄລິບ ທຳອິດກໍບໍ່ຮູ້ນະ ບໍ່ໄດ້ເຄີຍເຂົ້າເບິ່ງເລີຍນະ ໂດຍ ແຕ່ວ່າຄລິບໄປຊ່ອຍຄົນ ເຈົ້າ ອັນແຫຼະ ແຕ່ກີ້ກໍບໍ່ຮູ້ຫຍັງແຫຼະ ເຂົ້າຢູທູບໄປກໍຟັງເພງຟັງສັງ ຄືເຂົາເວົ້າແຫຼະ ພີ່ນ້ອງ ແນວບໍ່ຮູ້ຈັກນະ ຟັງເພງເບິ່ງໜັງເນາະ ບໍ່ ໄດ້ໂທລະສັບ ຊ່ວງນັ້ນ ຊ່ວງນັ້ນບ່າວມິກນີ້ຊິຢູ່ບ້ານເກາະ ບໍ່ໄດ້ໂຫຼດເລີຍ ໂທລະສັບ ຊິບໍ່ໄດ້ຫຼິ້ນ ບໍ່ມີເລີຍ ດ້ານໂລກ ໂລກອອນລາຍແມ່ນບໍ່ຮູ້ຫຍັງເລີຍ ບໍ່ຮູ້ຫຍັງເລີຍ ຂ່າວຫຍັງເປັນແນວໃດກໍບໍ່ຈັກ ຝົນຕົກຟ້າຊິລິນກໍບໍ່ຮູ້ ໂດຍ ຫຼືວ່າທາງນີ້ເປັນອັນນັ້ນນີ້ກໍບໍ່ຮູ້ຈັກ ແມ່ນ ວ່າຕັດຂາດຈາກໂລກອິນເຕີເນັດ ແມ່ນ ໂລກອິນເຕີເນັດເລີຍ ເພາະວ່າແຕ່ກ່ອນກໍຍັງຢູ່ຍີ່ປຸ່ນເນາະ ໂດຍ ນີ້ກໍເຫຼືອແຕ່ສາມຄົນ ພີ່ນ້ອງເອີຍ ທີມງານເຮົາ ສ່ຳກັນກ້ອງເນາະ ແຕ່ວ່າອຸສະບາກະ ຊິໄປຫາຄືກັນເດ້ນີ້ ແຕ່ວ່າອຸສະບາກະ 8-9 ວັນນີ້ແຫຼະ ໂດຍ 8-9 ວັນກໍໄດ້ອອກເດີນທາງ ໂດຍ ວັນທີ 15 16 ນີ້ກໍວັນທີ ພວກເອື້ອຍພວກອ້າຍໄປສົ່ງກໍໜ້າຈະພຸ້ນແຫຼະ ສາມແຍກພຸ້ນແຫຼະ ສາມແຍກບ້ານກະປື ບ້ານກະປື ນ້ອງໄປ ຕອນແລງໆ ໄປສົ່ງນ້ອງເພິ່ນ ໄປສົ່ງທາງເນາະ ໂດຍ ກະບໍ່ມີໃຜຢາກໃຫ້ໄປດອກ ແນວນ້ອງເພິ່ນ ໃຈຮ້າຍເດ້ນີ້ ຄິດວ່າເວົ້າຢອກກັນອີ່ຫຼີເດ້ ແຕ່ກ່ອນຫັ້ນ ໄປຖ່າຍຄລິບນຳກັນກໍໄດ້ຍິນຢູ່ ນ້ອງບຸດວ່າຊິໄປໄທໃດ ກໍຄິດວ່າແບບເວົ້າຢອກກັນຫັ້ນນະ ບໍ່ໄດ້ຄິດວ່າຊິໄປ ແມ່ນ ກໍບໍ່ຄິດວ່າຊິໄດ້ໄປແທ້ຄືຈັ່ງຊີ້ຫັ້ນນະ ບັດຮູ້ຂ່າວວ່າ ຮອດຮູ້ວ່າມື້ນ້ອງຊິໄປແທ້ແລ້ວກໍໃຈຮ້າຍເດ້ ຖ້າວ່າປຽບທຽບໃສ່ເນາະ ເວລາຊິໄປ ບັດນີ້ຍັງເຫຼືອແຕ່ເອື້ອຍເດ້ ບັດນີ້ຜູ້ຍິງຜູ້ດຽວ ແຕ່ກໍພ້ອມສູ້ ເພາະວ່າໃຈມັກຮັກດ້ານນີ້ນະ ດີວ່າມີສາວນິດ ໂດຍ ສາວນິດ ສອງມີບັນຫາ ໂດຍ ສອງມີບັນຫາ ກໍໄດ້ໄປ ເລີຍເອື້ອຍນິດເພິ່ນກະມີບັນຫາໃນຊ່ອງແຫຼະ ບໍ່ສຳເລັດ ກະເກັບຫຼຽນແລ້ວ ແຕ່ວ່າບໍ່ໄດ້ສັ່ງ ບໍ່ຜ່ານຫຍັງ ຍັງທຳໃຈ ຍັງຢູ່ໃນຊ່ວງທຳໃຈຢູ່ ໃນຊ່ວງທຳໃຈ ອັນນີ້ກໍໄດ້ຍິນຂ່າວຢູ່ວ່າ ທາງບ່າວພົນມີບັນຫາຄືກັນເນາະ ບ່າວພົນກໍຄືກັນແມ່ນບໍ່? ດຽວ ລົງໂຄສະນາບໍ່ໄດ້ ອໍ ກໍລົງຄລິບໄປຊື່ໆ ລົງໂຄສະນາ ມັນກໍບໍ່ມີຜົນ ລົງຄລິບໄປບໍ່ມີຜົນ ມີແຕ່ວ່າເຮົາຊິລະມັດລະວັງໃນການຖ່າຍຄລິບ ບັດເບິ່ງຫັ້ນແຫຼະ ເບິ່ງຊ່ວຍກັນແຫຼະພີ່ນ້ອງເອີຍ ອັນໃດມັນບໍ່ຖືກບໍ່ຕ້ອງ ເຮົາກໍບໍ່ຫັນກ້ອງໄປ ຊ່ອງນ້ອຍເນາະ ແຮ່ງຊ່ອງນ້ອຍໆ ເອື້ອຍຄື ບໍ່ວ່າດອກ ອັນຫຍັງເຂົາເອີ້ນວ່າ ປະສົບການກະເນາະ ບໍ່ມີຫຼາຍ ຄືກັນ ແຫຼະ ບໍ່ຮູ້ລາຍລະອຽດປານໃດ ລາຍການເຮົາມີແຕ່ໃໝ່ໆໝົດນະ ສາມຄົນພີ່ນ້ອງ ໃໝ່ໆ ໄປກະບາງ FC ກໍວ່າ ທີມງານ ຖ້າພວກອ້າຍບ່າວຕຽງ ບ່າວນົງ ບ່າວເຈັບບໍ່ເຂົ້າໄປກໍບໍ່ເຫັນສາມຄົນເຮົາ ໂດຍ ກະຄິດທໍ້ຢູ່ພີ່ນ້ອງ ແຕ່ວ່າເຮົາ ເພາະວ່າເຮົາກະ ທາງອ້າຍໆເພິ່ນນີ້ເປັນຜູ້ເປີດຄລິບ ຖ້າ ຈະໃຫ້ທາງເພິ່ນ ຖ້າເພິ່ນບໍ່ອະນຸມັດໃຫ້ເຮົາໄປຖ່າຍ ເຮົາກະບໍ່ໄດ້ໄປຖ່າຍພີ່ນ້ອງ ເພາະວ່າເຮົາກະ ແລ້ວເຮົາກໍຊິໄປເປີດເອງກໍໄດ້ຢູ່ ແຕ່ວ່າເຮົາບໍ່ມີຕົ້ນທຶນ ຫຼືວ່າບໍ່ມີການລາຍໄດ້ຈາກຢູທູບອັນໃດທັງສິ້ນ ກໍບໍ່ທັນໄດ້ເງິນຈາກຢູທູບເລີຍນະພີ່ນ້ອງເອີຍ ໄປຊ່ວຍເຫຼືອຄົນກໍບໍ່ທັນມີຫຍັງ ຄືວ່າແຫຼະພີ່ນ້ອງ ຄັນເຮົາໄປ ໄປແຕ່ໂຕອີກກໍມັນບໍ່ຄືເນາະ ແມ່ນ ໂອເຄ ພີ່ນ້ອງ ກໍປະມານນີ້ ຫຼັງຈາກມາແຕ່ບ້ານນ້ອງຈັນທະນາ ໄປຊ່ວຍນ້ອງເພິ່ນກໍບໍ່ມີຫຍັງ ໄປຂຶ້ນບ້ານ ໄປຍິນດີນຳ ຍິນດີນຳ ໄປຍິນດີນຳພີ່ນ້ອງເອີຍ ມື້ນີ້ກໍ ໄປແຕ່ໂຕແລະຫົວໃຈ ຖືວ່າຊິມີຂ່າວດີ ເພາະວ່າບ້ານນ້ອງຈັນທະນາແລ້ວ ກໍຊິໃຫ້ເອື້ອຍໜູນາ ແລ້ວກໍບ່າວມິກ ພີ່ນ້ອງ ເພາະມີທາງຜູ້ໃຫຍ່ເພິ່ນຝາກມາ ແລະ ທາງບ່າວຊາຍ ພີ່ນ້ອງເອີຍ ບໍ່ຫຼາຍດອກພີ່ນ້ອງເອີຍ ກະພໍປະມານຢູ່ພີ່ນ້ອງເອີຍ ກະຊິໃຫ້ທາງ ເພາະວ່າມີທາງຜູ້ໃຫຍ່ເພິ່ນຝາກມາໃຫ້ ບ່າວສາຍເປັນສະພານບຸນໃຫ້ອ້າຍແດງນຳ ເຫັນເອື້ອຍ ເຫັນເຮັດຕຽງ ແລ້ວກະໃຫ້ເອື້ອຍໜູນານຳ ເຫັນເອື້ອຍໜູນາໄປຫານ້ອງຈັນທະນາດຸໆຫັ້ນນະ ເພິ່ນກະໃຫ້ຢູ່ບ່າວສາຍ ກະບ່າວສາຍກະໄດ້ ແລ້ວກະໜຸ່ມບຸດສະບາກະໄດ້ ໄດ້ສ່ຳກັນ. ໂດຍ. ບ່າວມິກກະສ່ຳກັນ ເປັນມາກະສ່ຳກັນ ພີ່ນ້ອງເອີຍ ກະຊິມອບເງິນໃຫ້ມື້ນີ້ ຄລິບນີ້ເລີຍ ພີ່ນ້ອງເອີຍ ເພາະວ່າມາຕັ້ງແຕ່ບ້ານນ້ອງຈັນທະນາ ພີ່ນ້ອງເອີຍ ໃຫ້ເອື້ອຍໜູນາກ່ອນ. ຂອບໃຈເດີ. ຂອບໃຈເພິ່ນແຫຼະ. ຂອບຄຸນເດີ ພະອາຈານ ແລະ ຜູ້ໃຫຍ່ໃຈບຸນເນາະ ທີ່ເມດຕາ ແລະ ເອັນດູ ໄດ້ມອງເຫັນເນາະ ໂດຍ ໃນຄວາມຕັ້ງຈິດຕັ້ງໃຈຂອງສາວໜູນາ ແລ້ວກະທາງທີມງານ. ໂດຍ ສາວໜູນາກະຂໍອວຍໄຊໃຫ້ພອນເລີຍເດີເນາະ. ບໍ່ທັນໄດ້ຮັບເງິນ ຮັບເງິນກ່ອນ ດຽວໃຫ້ພອນທີຫຼັງ. ຕື່ນເຕັ້ນແຮງເດ້. ໃຫ້ບ່າວມິກນຳ ບ່າວມິກກະໄດ້. ຄິດບໍ່ທັນເດ້ນີ້. ເປັນໃຈ. ຖືວ່າໜ້ອຍຫຼືຫຼາຍ? ໜ້ອຍຫຼືຫຼາຍ? ແຕ່ສຳລັບທີ່ວ່າໄດ້ຮັບນີ້ ຖືວ່າຫຼາຍທີ່ສຸດເດ້ ເພາະວ່າບໍ່ໄດ້ເຄີຍຮັບເດ້ນີ້ເດ້. ໄປຖ່າຍຄລິບໃນບ້ານນ້ອງຈັນທະນາ ແລ້ວກໍ ໂດຍ ບ່າວສາຍກະໄດ້ ເພິ່ນຝາກມາ ມີແຕ່ ເພາະວ່າເຣດມັນກະຕ່ຳແຮງ. ຂອບຄຸນນະ ຜູ້ໃຫຍ່ໃຈບຸນເນາະ ທີ່ມີນ້ຳຈິດນ້ຳໃຈ ແລ້ວກະມອບເງິນຈຳນວນນີ້ ເຖິງອາດຊິບໍ່ຫຼວງບໍ່ຫຼາຍສຳລັບຄົນອື່ນເນາະ ແຕ່ສຳລັບບ່າວມິກກໍຖືວ່າຫຼວງຫຼາຍເກີນ. ໂດຍ ເປັນນ້ຳຈິດນ້ຳໃຈທີ່ດີຂອງຜູ້ໃຫຍ່ໃຈບຸນ ພະອາຈານ ພະອາຈານເພິ່ນ ພະອາຈານໄພທູນ. ໂດຍ ອາຈານໄພທູນເພິ່ນ ໂດຍ ທີ່ໄດ້ມອບເງິນໃຫ້ກັບທີມງານທຸກຄົນ ຂໍອວຍພອນໃຫ້ພະອາຈານຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ລ່ຳໃຫ້ລວຍ ໃຫ້ເຮັງປັງໆ ຢ່າເຈັບຢ່າຈົນ ສຸກກາຍສຸກໃຈ ສາທຸ ສາທຸ. ກໍຖືວ່າມາຮອດມາເຖິງ ບ່າວສາຍຝາກມາກັບບ່າວສາຍ ແຕ່ວ່າກໍຮອດທີມງານຄືເກົ່າ ຝາກນຳເອື້ອຍໜູນາກໍຮອດທີມງານຄືເກົ່າ. ໂດຍ ແຕ່ວ່າທາງໃດກໍໄດ້ເພິ່ນ. ກະເຫັນຫຼາຍໆຄອມເມັນເນາະ. ໂດຍ. ຄືວ່າແຫຼະ ບໍ່ແມ່ນແຕ່ບ່າວມິກຜູ້ດຽວ ບ່າວສາຍ ສາວໜູນາກໍເຫັນ ຖືກໝົດເລີຍ. ທີ່ FC ຄອມເມັນມາກໍມີທາງດີ ແລະກໍທາງ ບໍ່ດີນຳເນາະ. ໂດຍ ກໍວ່າບໍ່ດີກໍດີ ເປັນຄຳແນະນຳຂອງເພິ່ນ. ໂດຍ ເຮົາກໍຖືວ່າເກັບເປັນບົດຮຽນນະ. ປະສົບການ ປະສົບການ. ປະສົບການ. ແບບມັນຕ້ອງໄດ້ຖອດຖອນຮຽນເນາະ. ເພິ່ນເວົ້າກໍຖືກ ແຕ່ວ່າເພາະວ່າເຮົາກໍເປັນເດັກໃໝ່ ໃໝ່ ກຳລັງ ກຳລັງເຂົ້າໃໝ່ກັບທີມງານສາຍບຸນເນາະ. ອາດຊິມີຄຳເວົ້າຜິດເນາະ. ຄຳເວົ້າຜິດ ແລ້ວກໍແນ່ນອນ ພີ່ນ້ອງກໍຊິໄດ້ພໍ້ແບບທີມງານ ເພາະວ່າມິກ ບ່າວສາຍ ສາວໜູນາ ກໍຕ້ອງໄດ້ໄປ. ໂດຍ. ຕ້ອງໄດ້ເຫັນ ຕ້ອງໄດ້ເຫັນ. ຈັ່ງໃດກໍຕ້ອງໄດ້ເຫັນ. ເປັນທີມງານດຽວ ພີ່ນ້ອງ. ມັນ ຖ້າວ່າຖ່າຍຄົນລະເທບ ຫຼືວ່າຖ່າຍຄົນລະຄລິບ ມັນກໍຊິໄປນຳກັນບໍ່ໄດ້ເນາະ. ໂດຍ ເວລາໄປສາຍບຸນ ສາຍບຸນລາວໃຕ້ ຖ້າວ່າທີມງານ ຄືວ່າທາງອ້າຍບ່າວຕຽງ ອ້າຍບ່າວອານົງ ເພິ່ນໄປເປີດຄລິບບ່ອນໃດແຫຼະ ເຮົາກໍຕ້ອງໄດ້ໄປບ່ອນຫັ້ນ. ແມ່ນ ບໍ່ແມ່ນວ່າ ແຕ່ວ່າເຮົາກະ ບາງທີກະ ຖ້າບໍ່ມີເຂດ ເຮົາກະໄປເປີດເອງກະມີ ພີ່ນ້ອງ. ຖ້າມີເຂດໃໝ່ ຫຼືວ່າມີບ່ອນໃໝ່ ຫຼືວ່າທາງທີມງານເຮົາຫາພໍ້ກະຈຳເປັນເນາະ. ໂດຍ ໄປເປີດກ່ອນ ແລ້ວກະຊິໄດ້ນຳພາເພິ່ນໄປ. ວ່າຕອນນີ້ງົບທີ່ຊິໄປມັນບໍ່ມີ. ຕອນນີ້ກະງົບກະໄດ້ຢູ່ ພີ່ນ້ອງເອີຍ ປາກະປ໋ອງ. ໂດຍ ແບບວ່າ ຖ້າເຮົາຊິໄປຫາເລາະນີ້ມັນຫຼາຍບາດເນາະ ມັນຕ້ອງໄດ້ໃຊ້ຈ່າຍ. ບັດນີ້ເຮົາກໍສາມສີ່ເລາະ ເພາະເລາະເຫັນ ນ້ຳມັນ ກໍບໍ່ແມ່ນນ້ອຍໆ. ນ້ຳມັນ ແນວຢູ່ແນວກິນຫັ້ນແຫຼະ ຄືທີ່ວ່າແຫຼະເນາະ ເປັນສາຍບຸນກໍຕ້ອງອົດທົນ ແລ້ວກໍ ໂດຍ ປະຢັດແດ່ແຫຼະ ຕ້ອງປະຢັດເນາະ. ມີກໍຊ່ວຍສ່ຳທີ່ມີແຫຼະ ເຮົາກໍບໍ່ໄດ້ຊ່ວຍທີ່ວ່າເກີນໂຕເຮົາ. ຈະປະມານນີ້ພີ່ນ້ອງ ໂອເຄ ກໍມີແຕ່ຊິຈົບຄລິບເລີຍ. ຂໍຂອບໃຈ ກໍໃຫ້ເງິນປັບກໍຂອບໃຈເລີຍ ມີແຕ່ວ່າຈົບຄລິບເລີຍ. ຕື່ນເຕັ້ນເດ້ ດີໃຈແຮງເນາະ. ຕື່ນເຕັ້ນ ດີໃຈ. ຂອບຄຸນ ພ້ອມກັນເລີຍກໍໄດ້. ໂອເຄ ເອົາ ກະຂໍຂອບໃຈທາງພະອາຈານທີ່ເຊື່ອໝັ້ນໃນບ່າວຊາຍ ໃຫ້ບ່າວຊາຍຝາກເງິນນຳບ່າວຊາຍ ໃຫ້ມາໃຫ້ທາງເອື້ອຍໜູນາ ແລ້ວກະບ່າວມິກ ແລ້ວກະອ້າຍແສງແດງ ພີ່ນ້ອງເອີຍ. ໂດຍ ບ່າວຊາຍກະອວຍພອນໃຫ້ທາງພະອາຈານກະໃຫ້ຢູ່ດີມີແຮງ ຢູ່ໃນສິນໃນທຳ ພີ່ນ້ອງ. ຄວາມເຈັບກະຢ່າໄດ້ ຄວາມໄຂ້ກະຢ່າມີ. ໂດຍ. ສາທຸເດີ ພີ່ນ້ອງເດີ. ກະອວຍພອນໄດ້ແຕ່ສ່ຳນີ້ແຫຼະ ພີ່ນ້ອງເອີຍ ເພາະວ່າກະ ໂດຍ ເປັນພະອາຈານ ເຮົາກະຕື່ນເຕັ້ນຫັ້ນນະ ຊິເວົ້າຫຼາຍເຮົາກະເກງໃຈ. ໂດຍ. ມີແຕ່ວ່າສ່ຳນີ້ເນາະ. ໂດຍ. ຖືວ່າມາຮອດມາເຖິງ. ໂດຍ. ໂອເຄ. ບໍ່ໃສ່ເອົານ້ຳຈິດນ້ຳໃຈມາໃຫ້ເນາະ ຕື່ນເຕັ້ນຈົນເວົ້າຫຍັງບໍ່ອອກດຽວນີ້. ວ່າບ້ານໜຸ່ມຈັນທະນະກະສຳເລັດເປັນເສັດສິ້ນ. ໂດຍ. ກະເຮົາກະໄປຄູ່ມື້ແຫຼະ ອັບເດດ ມີຫຍັງກະອັບເດດໄປພີ່ນ້ອງ ຊ່າງເຮັດອັນໃດກະອັບເດດ ເພາະວ່າເຮົາກະຊິຕິກະຕິບໍ່ໄດ້. ແມ່ນ. ໂອເຄ ປະມານນີ້. ໂອເຄ ພີ່ນ້ອງ ໄປ ພີ່ນ້ອງ ມີແຕ່ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຢູ່ດີມີແຮງພີ່ນ້ອງ ບາຍບາຍ. ບາຍບາຍ. ພົບກັນໃໝ່ໃນຄລິບໜ້າພີ່ນ້ອງ ໄປ.